ສະບາຍດີທຸກຄົນເນາະ, ໃນມື້ນີ້ນະ ເຮົາມີໄອເດຍດີໆ ຫຼືວ່າ AI tool ດີໆ ທີ່ຈະມາແນະນຳໃຫ້ກັບພວກທ່ານໄດ້ຮູ້ນຳກັນເນາະ. ຊຶ່ງສິ່ງທີ່ຂ້າພະເຈົ້າຈະມາແບ່ງປັນໃນມື້ນີ້ໃຫ້ກັບພວກທ່ານກໍຄື Notebook LM ນັ້ນເນາະ. ຊຶ່ງຫຼາຍຄົນໜ້າຈະສົນໃຈ ຫຼືວ່າມີຄຳຖາມວ່າ ເອົ້າ ໄອ້ Notebook LM ນີ້ມັນແມ່ນອີ່ຫຍັງແທ້ເນາະ. ຊຶ່ງອະທິບາຍດີໆ ກໍຄືມັນເປັນເຄື່ອງມືຊ່ວຍໃນການຮຽນຮູ້ນີ້ແຫຼະ. ຖ້າວ່າພວກທ່ານໄປເຫັນວິດີໂອ ຫຼືວ່າພວກທ່ານຮຽນອີ່ຫຍັງເນາະ, ວິດີໂອຍາວໆ ຈາກ YouTube ຈາກ Facebook ຫຼືວ່າຈາກອີ່ຫຍັງນະ, ຫຼືວ່າພວກທ່ານອາດຈະມີໄຟລ໌ ຫຼືວ່າພວກທ່ານຈະມີເອກະສານທີ່ມັນຫຼາຍໆໜ້ານະ, ພວກທ່ານບໍ່ຢາກອ່ານ ແລ້ວພວກທ່ານສາມາດໂຍນເອກະສານ ຫຼືວ່າວິດີໂອຕົວນັ້ນໄປໃສ່ Notebook LM ນີ້ນະ ແລ້ວໃຫ້ມັນສະຫຼຸບວ່າ ເນື້ອຫາຂອງເອກະສານ ຫຼືວ່າໄຟລ໌ນີ້ມັນແມ່ນອີ່ຫຍັງແທ້ເນາະ. ຄືມັນສາມາດເຮັດໄດ້ແບບນັ້ນເນາະ. ໂອເຄ ແລ້ວວິດີໂອນີ້ນະ ຂ້າພະເຈົ້າຈະມາສາທິດໃຫ້ກັບພວກທ່ານໄດ້ເຫັນວ່າ ເອົ້າ ມັນມີປະໂຫຍດອີ່ຫຍັງ ເປັນຫຍັງນັກສຶກສາ ຫຼືວ່າ AI ນະ ຫຼືວ່າທຸກຄົນຜູ້ໃດກໍແລ້ວແຕ່ທີ່ຢາກຮຽນຮູ້ນະ ຕ້ອງຈຳເປັນຕ້ອງໃສ່ມັນເນາະ. ກໍຄືຖ້າຜູ້ໃດຢາກຮູ້ກໍໃຫ້ຕິດຕາມວິດີໂອນີ້ໃຫ້ເຖິງສຸດທ້າຍເນາະ. ຂ້າພະເຈົ້າຈະມາສາທິດວິທີການນຳໃຊ້ໃຫ້ກັບທຸກຄົນໄດ້ເຫັນນຳກັນ. ພວກທ່ານຈະໃຊ້ໂທລະສັບ ຫຼືວ່າໃຊ້ຄອມພິວເຕີກໍໄດ້ເນາະ, ແຕ່ວ່າມື້ນີ້ຂ້າພະເຈົ້າຈະໃຊ້ກໍຄືຈະເປັນຄອມພິວເຕີນັ້ນເອງເນາະ. ພວກທ່ານອາດຈະໃຊ້ Google ຫຼືວ່າພວກທ່ານອາດຈະໃຊ້ Google Chrome ກໍໄດ້ເນາະ, ຫຼືວ່າໃຜທີ່ໃຊ້ Mac ຫຼືວ່າຈະເປັນ Windows ເນາະ, ຈະເປັນ Microsoft Edge ຫຼືວ່າ Safari ນະ ກໍໄດ້ທັງໝົດເລີຍ. ແຕ່ວ່າມື້ນີ້ຂ້າພະເຈົ້າຈະສາທິດໃຫ້ທຸກຄົນໄດ້ເຫັນນຳກັນ ກໍຄືຂ້າພະເຈົ້າຈະໃຊ້ເປັນ Google Chrome ເນາະ. ກ່ອນອື່ນໝົດກໍໃຫ້ພວກທ່ານເຂົ້າໄປໃນ Google Chrome ຂອງພວກທ່ານເນາະ, ແລ້ວໄປເລືອກອີເມວທີ່ພວກທ່ານລັອກອິນກັບ Google ເນາະ. ພວກທ່ານກໍຈະພິມໃສ່ຢູ່ໃນບ່ອນນີ້ວ່າ Notebook LM ເນາະ. ພວກທ່ານຈະເຫັນເວັບໄຊຕົວນີ້ເນາະ ອອກມາໃນໜ້າເສີດ ໜ້າຫຼັກຂອງພວກທ່ານ ແລ້ວພວກທ່ານກໍກົດເຂົ້າຕົວລິງນີ້ໄປເນາະ. ແລ້ວພວກທ່ານກໍກົດ Try Notebook LM ໄດ້ເລີຍເນາະ. ໂອເຄ ຫຼັງຈາກນັ້ນກໍຄືລໍຖ້າແປັບໜຶ່ງ ມັນກໍຊິເດ້ງອອກມາໃນໜ້າຫຼັກຂອງມັນເອງເນາະ. ໂອເຄ ຢູ່ບ່ອນນີ້ໃຫ້ພວກທ່ານກົດຄຳວ່າສ້າງໂນ້ດບຸກໃໝ່ເນາະ ຫຼືວ່າບາງທີກໍອາດຈະເປັນພາສາອັງກິດກໍໄດ້ເນາະ ແຕ່ວ່າມັນຄືກັນເລີຍເນາະ. ພວກທ່ານກໍກົດໃສ່ຕົວໝາຍບວກຕົວນີ້ເນາະ. ໂອເຄ ມື້ນີ້ຂ້າພະເຈົ້າຈະໃຊ້ກໍຄືຈະໃຊ້ເປັນວິດີໂອຈາກ YouTube ເນາະ, ຊຶ່ງພວກທ່ານກໍສາມາດອັບໂຫຼດເປັນໄຟລ໌ເນາະ ຫຼືວ່າເປັນເວັບໄຊ ຫຼືເປັນ YouTube ກໍໄດ້ເນາະ, ຫຼືວ່າພວກທ່ານອາດຈະເອົາໄຟລ໌ມາຈາກ Google Drive ກໍໄດ້ເຊັ່ນກັນ ຫຼືວ່າເປັນເທັກສ໌ທີ່ພວກທ່ານໄປກັອບປີ້ຈາກໃສກໍແລ້ວແຕ່ເນາະ ກໍສາມາດໄດ້ເນາະ. ໂອເຄ ມື້ນີ້ຂ້າພະເຈົ້າຈະໃຊ້ເປັນວິດີໂອເນາະ, ຊຶ່ງຈະເຂົ້າໄປໃນ YouTube ນີ້ເນາະ, ເຮົາໄປເລືອກວິດີໂອທີ່ເຮົາຢາກຈະໃຊ້ເນາະ, ເຮົາຢາກຈະຮຽນຮູ້ແຫຼະ ໄປເລືອກວິດີໂອຕົວນັ້ນເນາະ. ຖ້າເປັນໂທລະສັບນີ້ກໍໃຫ້ພວກທ່ານກັອບປີ້. ຕົວຢ່າງ ຂ້າພະເຈົ້າຈະໃຊ້ວິດີໂອຕົວນີ້ເນາະ, ຂ້າພະເຈົ້າຈະກັອບປີ້ຕົວລິງນີ້ເນາະ ແລ້ວເອົາມາເພສໃສ່ຢູ່ນີ້ເນາະ. Paste your any link ແລ້ວກໍກົດ insert ໄດ້ເລີຍເນາະ. ໂອເຄ ໃນເມື່ອທີ່ພວກທ່ານກົດແລ້ວເນາະ, ພວກທ່ານ insert ໄດ້ແລ້ວເນາະ, ກໍຈະເດ້ງອອກມາເນາະ, ກໍຄືຢູ່ເບື້ອງຊ້າຍນີ້ ກໍຈະເປັນວິດີໂອທີ່ເຮົາກັອບປີ້ເອົາມາເນາະ. ຊຶ່ງໂຕຂໍ້ດີຂອງ Notebook LM ນີ້ເນາະ ກໍຄືມັນບໍ່ມີ hallucination ເນາະ. Hallucination ກໍຄືມັນຈະບໍ່ຄ່ອຍມີຂໍ້ຜິດພາດເນາະ, ຊຶ່ງ ChatGPT ຫຼືວ່າ Google Gemini ຫຼືວ່າອີ່ຫຍັງກໍແລ້ວແຕ່ນະ ພວກນັ້ນ ມັນຈະມັກມີ hallucination ເນາະ. ແຕ່ວ່າຕົວນີ້ນະເນາະ ມັນອ້າງອີງມາຈາກໂຕວິດີໂອ ຫຼືວ່າໂຕໄຟລ໌ທີ່ເຮົາໂຍນໃຫ້ກັບມັນນະເນາະ ຈະບໍ່ມີ hallucination ນະ. ຊຶ່ງພວກທ່ານກໍຈະສາມາດຖາມໄປເລື້ອຍໆໄດ້ເນາະ, ພວກທ່ານກໍຈະສາມາດຖາມວ່າ ເທັກໂນໂລຊີປັນຍາປະດິດສ້າງປະໂຫຍດຫຍັງ, ປະໂຫຍດ ແລະ ຄວາມສ່ຽງຕໍ່ເນາະ. ພວກທ່ານກໍສາມາດຖາມໄປເລື້ອຍໆເນາະ, ມັນກໍຈະອະທິບາຍໄດ້ນະເນາະ, ມັນກໍເລືອກພາສາໄດ້ເນາະ. ຫຼືວ່າພວກທ່ານກໍສາມາດເປັນພາບຮ່ວມວິດີໂອນີ້ກໍໄດ້ເນາະ, ຫຼືວ່າເປັນລາຍງານ ຫຼືວ່າຈະເປັນແບບທົດສອບເນາະ. ຫຼືວ່າຈະເປັນແບບສະໄລນະ ສະໄລເດັກກໍໄດ້ເຊັ່ນກັນເນາະ. ນີ້ ຕົວເລກ 1 2 3 ນີ້ກໍຄືມັນບອກວ່າມັນອ້າງອີງບ່ອນນີ້ມາຈາກໃສເນາະ. ພວກທ່ານກໍສາມາດຖາມມັນໄປເລື້ອຍໆ ຫຼືວ່າພວກທ່ານຢາກເລືອກຕົວທີ່ມັນເຈນມາໃຫ້ ຫຼືພວກທ່ານກໍສາມາດຖາມວ່າ give me the shorter explain ແບບນີ້ກໍໄດ້ເນາະ. ພວກທ່ານກໍສາມາດຖາມແບບນີ້ໄດ້ເນາະ ບໍ່ໝາຍຄວາມວ່າໃຫ້ພວກທ່ານໄປເລືອກຕົວທີ່ມັນເຈນມາໃຫ້ເລີຍນະ. ພວກທ່ານກໍສາມາດຖາມຕົວທີ່ພວກທ່ານຢາກຖາມໄດ້ເນາະ. ແບບນີ້ເນາະ ແລ້ວຂ້າພະເຈົ້າຈະລອງເປັນສະໄລໃຫ້ພວກທ່ານໄດ້ເບິ່ງເນາະ. ໂອເຄ ຫຼັງຈາກທີ່ພວກທ່ານສ້າງແລ້ວເນາະ ພວກທ່ານກໍສາມາດເປີດເບິ່ງໄດ້ເນາະ. ຕົວຢ່າງວ່າ ຂ້າພະເຈົ້າຈະເປີດເບິ່ງແບບນີ້ເນາະ ໃຫ້ພວກທ່ານໄດ້ເບິ່ງວ່າມັນເຮັດໄດ້ແນວໃດແດ່. ຂ້າພະເຈົ້າຈະເປີດໃຫ້ພວກທ່ານໄດ້ເບິ່ງເນາະ. ນີ້ກໍຄືເປັນສະໄລເນາະ ທີ່ມັນເຮັດອອກມາເນາະ ທີ່ຕົວ NotebookLM ນີ້ມັນເຮັດອອກມາເນາະ. ພວກທ່ານກໍສາມາດກົດເປັນບົດນຳສະເໜີໄດ້ເລີຍເນາະ. ນີ້ ປັນຍາປະດິດ ດາບສອງຄົມແຫ່ງອະນາຄົດເນາະ ແຕ່ວ່າມັນບໍ່ມີໂຕ ດ ເດັກ ນະ ກໍຄືມັນກໍເຮັດອອກມາໄດ້ດີຢູ່ເນາະ ແຕ່ວ່າມັນຄ່ອນຂ້າງວ່າມັນມົວໆ ພາສາໄທປົນກັບພາສາລາວໜ້ອຍໜຶ່ງເນາະ. ພວກທ່ານກໍສາມາດເຮັດໄດ້ຫຼາຍຢ່າງຢູ່ນະ ບໍ່ສະເພາະໃຫ້ພວກທ່ານເຮັດເປັນ presentation ນະ ພວກທ່ານກໍສາມາດເຮັດເປັນຫຼາຍໆຢ່າງເນາະ. ຢ່າງຂ້າພະເຈົ້າຈະລອງເປັນວິດີໂອໃຫ້ພວກທ່ານໄດ້ເບິ່ງເນາະ. ຂ້າພະເຈົ້າຈະລອງເປັນ ເຮົາກໍຈະເຮັດໄດ້ຫຼາຍໆຢ່າງແບບນີ້. ຕົວຢ່າງພວກທ່ານກໍຈະສ້າງໄດ້ເປັນພາບຮ່ວມກັບວິດີໂອແບບນີ້ເນາະ ໃຫ້ພວກທ່ານເບິ່ງໄດ້ຢູ່ນີ້ເນາະ. ພວກທ່ານກໍສາມາດເປີດເບິ່ງໄດ້ເນາະ ກໍຄືຮູບພາບ We are living through a revolution right now. ກໍຄືສາມາດ And at its heart is this technology, artificial intelligence, that's just got this incredible duality. I mean, ເຮັດເປັນວິດີໂອ ຫຼືວ່າເປັນ presentation ໄດ້ເນາະ ບໍ່ສະເພາະນະ. ໃນເມື່ອທີ່ພວກທ່ານເຂົ້າມາແບບນີ້ ພວກທ່ານຢາກກັບໄປກໍຄືກົດຢູ່ບ່ອນນີ້ເນາະ ກໍຈະກັບມາໜ້ານີ້ແລ້ວຄືກັນເນາະ. ພວກທ່ານກໍສາມາດເຮັດເປັນກຣາຟ ຫຼືວ່າພວກທ່ານກໍສາມາດເຮັດເປັນແຜນທີ່ເນາະ ແຜນທີ່ຄວາມຄິດ ຫຼືວ່າຫຍັງກໍແລ້ວແຕ່ ກໍຄືຢູ່ທຸກບ່ອນນີ້ກໍສາມາດຄິດແລະເຮັດໄດ້ນະ ລາຍງານກໍໄດ້ເນາະ. ຖ້າວ່າຄລິບນີ້ເນາະ ມີປະໂຫຍດໃຫ້ພວກທ່ານກົດໄລ ຫຼືວ່າແຊໃຫ້ກັບໝູ່ຄູ່ໄດ້ເບິ່ງນຳກັນເນາະ. ເຈົ້າ ແລະຮອດສຸດທ້າຍນີ້ເນາະ ຫວັງວ່າທຸກຄົນໜ້າຈະ enjoy ເນາະ ຫຼືວ່າມ່ວນໃນການເບິ່ງວິດີໂອນີ້ນະ. ຖ້າວ່າຜູ້ໃດເຫັນວ່າວິດີໂອແບບນີ້ມີປະໂຫຍດເນາະ ກໍຢ່າລືມໃຫ້ໄລ ຫຼືວ່າແຊໃຫ້ກັບໝູ່ຂອງທ່ານໄດ້ເບິ່ງນຳກັນດ້ວຍນະ. ຫວັງວ່າໜ້າຈະມີໄອເດຍດີໆ ຫຼືວ່າມີຄວາມຮູ້ດີໆແບບນີ້ ເຮົາຈະມາແບ່ງປັນໃຫ້ກັບທ່ານໄດ້ຮູ້ນຳກັນໃນຄລິບໜ້າເນາະ. ຂໍຂອບໃຈທີ່ຊົມມາຮອດສຸດທ້າຍນີ້ເນາະ.